ມາຕໍ່ອັບເດດນຳກັນອີກຕື່ມມື້ໜຶ່ງເນາະ ສຳລັບທີມງານສານເສົາ Tower Erection ປັດຈຸບັນນີ້ກໍກຽມຈະວິນອາມຂຶ້ນເນາະ ວິນອາມຂຶ້ນ ເປັນອາມສຸດທ້າຍຂອງຕົ້ນນີ້ເນາະ. ນີ້ທີມງານຈະມີທີມງານຢູ່ສະແຕນບາຍຢູ່ທາງດ້ານເທິງຢູ່ສາມຄົນ ປັດຈຸບັນນີ້ກຳລັງວິນຂຶ້ນ ແລະ ຕອນນີ້ກຳລັງຕິດຕໍ່ປະສານງານກັບທີມງານ ມີສາມທ່ານຢູ່ທາງດ້ານລຸ່ມ ຄອຍດຶງສາຍຈ້ອງເນາະ ເພື່ອບໍ່ໃຫ້ຜົນກະທົບຕໍ່ກັບທາວເວີ. ຕອນນີ້ກໍຈະ ທີມງານກໍຄ່ອຍວິນຂຶ້ນເນາະ ວິນຂຶ້ນ ມຶງ ອາດຈະເປັນໃຊ້ໄລຍະເວລາໜ້ອຍໜຶ່ງເນາະ ເພາະວ່າໃຊ້ເວລາໃນການວິນຂຶ້ນເນາະ. ປັດຈຸບັນອັບເດດຂອງໂຄງການປະມານຢູ່ 60% ຕອນນີ້ 60% ແລ້ວ ທີມງານຕົ້ນນັ້ນກຳລັງສານເສົາ. ມີທັງໝົດຫ້າທີມສານເສົາຂອງໂຄງການ. ພຸ້ນ ໝໍນັ້ນຢູ່ຜູ້ດຽວພຸ້ນ ຄົນຫຼໍ່. ຖືວ່າເປັນອາມສຸດທ້າຍໃນການສານເສົາຕົ້ນນີ້. ຢ່າລືມເນາະ ໃນການປະຕິບັດວຽກຂອງທຸກໆຄັ້ງ ກໍຄືທຸກຄົນຕ້ອງມີສະຕິລະມັດລະວັງຕົວໃນການເຮັດວຽກ ເພື່ອຄວາມປອດໄພຂອງທຸກໆຄົນ. ຢ່າລືມວ່າຄວາມປອດໄພຕ້ອງມາກ່ອນ Safety first. ອ້າວ ໃກ້ຈະຮອດແລ້ວ ໃກ້ຈະຮອດແລ້ວ. ຖືວ່າເປັນຮອດຈຸດໝາຍປາຍທາງແລ້ວເນາະ. ຕອນນີ້ກໍທີມງານກຳລັງຈະຕິດຕັ້ງປະກອບຫັນນັອດ ຈຸດເຊື່ອມຕໍ່ລະຫວ່າງອາມສຸດທ້າຍຂອງ Tower Erection. ຝາກກົດຕິດຕາມທີມງານເນາະ ສຳລັບຜົນງານທີມງານສານເສົາ Tower Erection Laos to Cambodia.